ບາຍດີ ສະຫວັດດີຄັບຜົມ Hello everyone. I'm here at rest stop at Richland City. They call Navarro rest stop. Yeah, I just travel from Fort Worth, Dallas, of course, Texas State. After I attend for Laos New Year over there, now travel back home and take a rest little bit at the rest stop. Yeah. ນະ ຜົມກໍຢູ່ທີ່ເຂົາເອີ້ນວ່າ rest area ນະ ຢູ່ເມືອງ Richland ກໍແຜ່ນດິນເສດຖີນະ ຖ້າຈະແປເປັນພາສາໄທ Richland. ຫຼັງຈາກຜົມເດີນທາງມາຈາກເມືອງ Fort Worth Dallas ໄດ້ຮ່ວມປີໃໝ່ທີ່ວັດລາວເທບນິມິດ ວັດລາວສັກກິນໍນະ. ຜົມ spend time over there ລະ 3-4 ວັນນະ ຫຼັງຈາກປີໃໝ່ລາວທີ່ນັ້ນເສັດສິ້ນ ແຕ່ຜົມກໍຍັງຢູ່ອີກຄືນສອງຄືນນະ. ແຕ່ວ່າຈະມີແຜນເດີນທາງໄປທ່ຽວບຸນປີໃໝ່ທີ່ໄຫນກໍຍັງໄມ່ຮູ້ ດຽວຂໍເດີນທາງກັບບ້ານກ່ອນນະ. ສະບາຍດີນະພີ່ນ້ອງເນາະ. ຕອນນີ້ຂ້າພະເຈົ້າກໍຢູ່ ເຂົາເອີ້ນວ່າ Navarro rest area ກໍເປັນບ່ອນຈຸດພັກລົດເນາະ. ເວລາຂ້າພະເຈົ້າຂັບລົດມາປະມານ 2 ຊົ່ວໂມງແລ້ວ ຂ້າພະເຈົ້າກໍຢຸດພັກເນາະ ກໍເພາະແປວ່າເປັນຫຼັກການເນາະ ຫຼັກການຂອງການຂັບລົດ ເພາະວ່າທຸກໆ 2 ຊົ່ວໂມງທ່ານຕ້ອງໄດ້ take a break ເນາະ. ທີ່ນີ້ກໍແມ່ນເຂົາເອີ້ນວ່າ Navarro rest area ຫຼືວ່າ rest stop ເນາະ ບ່ອນພັກຜ່ອນເນາະ ກໍຢູ່ເມືອງ Richland. Richland ກໍແມ່ນເມືອງແຜ່ນດິນເສດຖີວ່າຊັ້ນໄປ ຄັນແປພາສາລາວເນາະ. ກໍຫຼຽວໄປພຸ້ນກໍແມ່ນບ່ອນຫົນທາງ ເປັນທາງດ່ວນເນາະ. ແລ້ວຢູ່ປະເທດສະຫະລັດອາເມລິການີ້ ເຂົາເຈົ້າຊິມີແບບທີ່ວ່າບ່ອນປະມານ 1 ຊົ່ວໂມງ ຫຼື 2 ຊົ່ວໂມງ ເຂົາເຈົ້າຊິມີຈຸດພັກລົດເນາະ ຫຼືວ່າຈຸດພັກຄົນ ຫຼືວ່າ rest area ເນາະ. ທ່ານຊິຫຼຽວໄປກໍຊິເຫັນລົດແລ່ນຕາມທາງ. ຫຼັງຈາກຂ້າພະເຈົ້າພັກໜ້ອຍໜຶ່ງເນາະ ເພາະວ່າໄປຫຼິ້ນບຸນປີໃໝ່ຢູ່ເມືອງ Fort Worth ເນາະ ຢູ່ວັດລາວເທບນິມິດ ເພິ່ນສະຫຼອງ 3 ມື້. ຫຼັງຈາກບຸນສິ້ນສຸດແລ້ວ ຂ້າພະເຈົ້າກໍຢູ່ຕໍ່ອີກໜ້ອຍໜຶ່ງເນາະ ແລ້ວກໍຂັບລົດກັບບ້ານຕອນມື້ເຊົ້າ ກໍໄປຂັບລົດມື້ກາງຄືນ ເພາະເມື່ອຍຫຼາຍ. ທີນີ້ກໍໄດ້ພັກຜ່ອນໜ້ອຍໜຶ່ງແລ້ວ ກໍຄືກໍນອນເນາະ ນອນຊົ່ວໂມງໜຶ່ງ 2 ຊົ່ວໂມງນີ້ລະ ເພາະວ່າເມື່ອຍຫຼາຍ. ຈັກໜ້ອຍກໍຊິເດີນທາງຕໍ່ ແລ້ວກໍເລີຍມາເຮັດອັນຄລິບໃຫ້ພີ່ນ້ອງເຮົາເບິ່ງເນາະ ວ່າຢູ່ປະເທດສະຫະລັດອາເມລິການີ້ເປັນຈັ່ງໃດເນາະ. ນີ້ລະ ເຂົາເຈົ້າກໍມີຕູບເນາະ ເອີ້ນຕູບຊາຍຄົນລາວເນາະ pavilion ເນາະ ໃຫ້ທ່ານໄດ້ພັກເຊົາ ກໍມີບ່ອນນັ່ງກິນເຂົ້າເນາະ ແລ້ວກໍມີບ່ອນຍ່າງພັກຜ່ອນເນາະ ເຂົາເອີ້ນວ່າ trail ເນາະ ບ່ອນພັກຜ່ອນ. ແລ້ວເຂົາເຈົ້າຊິຈະແຍກກັນ ຈະແຍກກັນ ບ່ອນເບື້ອງໜຶ່ງເປັນລົດທຳມະດາ ເບື້ອງໜຶ່ງຊິເປັນລົດໜັກ ລົດທຣັກເນາະ. ເຂົາເຈົ້າກໍຊິຈະແຍກແບບນັ້ນ. ໄປຫຼິ້ນບຸນປີໃໝ່ກໍມ່ວນພີ່ນ້ອງເອີຍ ກໍມ່ວນດີ. ທ່ານສາມາດເບິ່ງຄລິບໄດ້ເນາະ. ພາະວ່າຂ້າພະເຈົ້າກໍອັດໄວ້ຫຼາຍຄລິບ ແຕ່ວ່າລົງມື້ດຽວກໍບໍ່ທັນດອກ. ກໍຊິຄ່ອຍໆລົງໄປເນາະ ໃຫ້ພີ່ນ້ອງເຮົາໄດ້ເຫັນ. ແລະທາງຫຼັງນີ້ຊິເປັນບ່ອນຈອດລົດ ລົດທຣັກ ເພາະວ່າເປັນ ເຂົາເຈົ້າຊິແຈ້ງແຍກ ເຂົາເຈົ້າບໍ່ໃຫ້ປົນກັນ ເຂົາເຈົ້າບໍ່ໃຫ້ປົນກັນ. ລົດທຣັກກໍພໍລົດທຣັກ ລົດທຳມະດາກໍພໍລົດທຳມະດາເນາະ. ປະມານນີ້. ຄຸນຈະເຫັນນະ ທີ່ອາເມລິກາເຂົາຈະມີບ່ອນຈອດລົດ ພັກລົດນະ. ແລ້ວເບື້ອງຫຼັງນີ້ຈະເປັນຂອງປະເພດລົດໜັກ ລົດທຣັກ ລົມເຢັນດີນະ ເປັນປະເພດລົດທຣັກໄປເລີຍ. ກະຕ່າງຍ່າງຫຼິ້ນພີ່ນ້ອງເນາະ ກະນອນຄືນໜຶ່ງແລ້ວກະຊິຍ່າງອອກກຳລັງໜ້ອຍໜຶ່ງເນາະ ຈາກນັ້ນກະຂັບລົດຕໍ່ ເພາະວ່າຈາກຟອດເວີດ ດັລລັສເນາະ ລັດເທັກຊັສນີ້ແຫຼະ ກະໄປຫາບ້ານຂ້າພະເຈົ້າ ເມືອງຂ້າພະເຈົ້າຢູ່ ກະເມືອງຮິວສຕັນ ລັດເທັກຊັສ ກະປະມານ 4 ຊົ່ວໂມງປາຍ. ຮອດ 2 ຊົ່ວໂມງແລ້ວກໍຈອດທີໜຶ່ງແລ້ວເນາະ ແລ້ວກໍນອນ ຖືວ່າໄດ້ນອນໜ້ອຍໜຶ່ງແລ້ວ ເພາະວ່າຢູ່ໃນເຣສເອເຣຍເຈົ້າກໍມີບ່ອນນັ່ງ ຢາກເທິງກໍໄດ້ເນາະ ແຕ່ວ່າຖ້າວ່າທ່ານມີລົດດີເນາະ ຂ້າພະເຈົ້າກໍນອນຢູ່ໃນລົດ ວ່າກັນໄປ. ອັນນີ້ແຕ່ລະໝ່ອງແຕ່ລະເບື້ອງກໍຊິບໍ່ຄືກັນ ແຕ່ລະໝ່ອງແຕ່ລະເບື້ອງກໍບໍ່ຄືກັນ. ທ່ານຊິເຫັນລົມເນາະ ລົມພັດເຢັນດີ ເພາະວ່າຄຶ້ມໝົດຄືນ ແຕ່ວ່າຝົນບໍ່ຕົກພີ່ນ້ອງ ຝົນບໍ່ຕົກເດີ. ຄັນວ່າບຸນປີໃໝ່ວານນີ້ຫັ້ນ ເຂົາເຈົ້າສະຫຼອງສຳເລັດໄປດ້ວຍດີເນາະ. ກໍຄືວ່າລະ ບຸນປີໃໝ່ລາວນີ້ກໍສະຫຼອງໄປແຕ່ລະມື້ລະມື້ ຈົນມື້ສຸດທ້າຍເດືອນ 8 ພຸ້ນລະ. ບາງປີກໍເດືອນ 7 ບາງປີກໍເດືອນ 8 ແລ້ວແຕ່ເນາະ ແລ້ວແຕ່ເພິ່ນຊິຍ້າຍ ແຕ່ສ່ວນຫຼາຍກໍແມ່ນເດືອນ 8 ຫັ້ນລະເນາະ. ກໍປະມານນີ້. ອັນນີ້ເປັນທາງຫຼັງເນາະ ເປັນທາງຫຼັງຂອງບ່ອນພັກເຊົາ ກໍຊິມີຫ້ອງນ້ຳ ມີຫ້ອງນ້ຳ ມີເວັນດິງມາຊີນເນາະ ໝາຍຄວາມວ່າມີຈັກຂະໜົມ ມີຈັກນ້ຳເນາະ. ປະມານນີ້ ກໍເອີ້ນວ່າເວັນດິງມາຊີນ ທ່ານຈະໃສ່ຄາດ ຫຼືວ່າປ່ອນເງິນເອົາກໍໄດ້ເນາະ. ອັນນີ້ເຂົາເຈົ້າກໍຊິມີນົກ ມີອັນສັດຢູ່ໃນນີ້. How many of these Navajo County resident can you identify? Answer below. Yeah. ໃນເມືອງນີ້ທ່ານຈະເຫັນສັດຕ່າງໆ ເຂົາຈະບອກເນາະ ທຸກສັດ ຈະເປັນນົກບໍ ເປັນກວາງບໍເນາະ ເປັນເຫງັນບໍ ເປັນເສືອບໍ ຈະມີເນາະ ມີ ເພາະວ່າເມືອງນີ້ເປັນເມືອງ ເຂົາເອີ້ນຣິດແລນເນາະ ຣິດແລນກໍແມ່ນເມືອງດິນເສດຖີເນາະ ດິນເສດຖີ. ຂ້າພະເຈົ້າກໍຍ່າງອ້ອມ ເພາະວ່າມັນມີບ່ອນຍ່າງພີ່ນ້ອງເດີ ມີບ່ອນຍ່າງເນາະ ກໍຍ່າງອ້ອມໄປ. ເຈົ້າຊິມີບ່ອນອັນນ່າ ຫຼິ້ນຂອງເດັກນ້ອຍເນາະ. They also have the playground for the kids. Yeah. ອັນນີ້ກໍເປັນບ່ອນຫຼິ້ນເດັກນ້ອຍ ເປັນບ່ອນໄຕ່ເນາະ ແລ້ວກໍເປັນບ່ອນຍົກກ້າມ ຫຼິ້ນກ້າມເນາະ ຂອງເດັກນ້ອຍ ແຂນເນາະ hang around ໄປ ນີ້ ຊີ້ລະ ບ້ານເຂົາເຈົ້າພີ່ນ້ອງ ເຮັດແນວໃດມັນກໍປະເທດມະຫາອຳນາດເນາະ ເຮັດແຕ່ກໍ ຄັກຂະລະ ຄຶກຄັກຂະລະເນາະ. ທ່ານຈະຫຼຽວເຫັນເນາະ ຫຼຽວເຫັນທາງດ່ວນ. ທາງນອກນີ້ ສ່ວນຫຼາຍ rest area ມັນກໍຢູ່ແຄມທາງຫັ້ນລະ. ທ່ານເມື່ອຍ ທ່ານກໍແວ່ເຂົ້າມາເນາະ ຫຼືມາໃຊ້ຫ້ອງນອກຫ້ອງນ້ຳ ມາລ້າງໜ້າລ້າງຕາເນາະ ຫຼືວ່າຫິວເຂົ້າ ຫຼືວ່າຊື້ຂະໜົມກິນບໍ ຊື້ນ້ຳກິນ ປະມານນີ້ເນາະ ແລ້ວກໍແວ່ອອກໄປ. ຂ້າພະເຈົ້າກໍພັກຢູ່ນີ້ໄດ້ ຍ່າງຫຼິ້ນຢູ່ນີ້ 2 ຊົ່ວໂມງລະພີ່ນ້ອງເອີຍ. ໄດ້ 2 ຊົ່ວໂມງແທ້ ເພາະວ່ານອນກະຊົ່ວໂມງປາຍເນາະ ກະຍ່າງເຮັດວິດີໂອນີ້ ຈັກໜ້ອຍກໍອອກໄປລະນີ້. ແລ້ວເຂົາເຈົ້າກໍຊິມີຜູ້ຮັກສາເນາະ ຮັກສາຄວາມສະອາດຕະຫຼອດເນາະ. ກະເພິ່ນເຂົາເຈົ້າຊິມີ restroom ທາງນອກ ໝາຍຄວາມວ່າຫ້ອງນ້ຳເນາະ ກະສະອາດດີເນາະ ປະມານນີ້. Hello ເນາະ ງາມດີ. ຄືຂ້າພະເຈົ້າໄດ້ເວົ້າລະ ຂ້າພະເຈົ້າກໍຊິບໍ່ມີບ່ອນສູບຢາ ທ່ານບໍ່ສາມາດສູບຢາຢູ່ນອກໄດ້ເນາະ. ອັນນີ້ກໍເປັນບ່ອນຖິ້ມຂີ້ຢາເນາະ ashtray ກໍມີຖັງຂີ້ເຫຍື້ອໄວ້ໃຫ້ເນາະ ແຕ່ລະໝ່ອງ. ແລ້ວກໍເຂົ້າໄປຂ້າງໃນກັນໜ້ອຍໜຶ່ງ. ອັນນີ້ກໍເປັນຂ້າງໃນ ທ່ານສາມາດມານັ່ງຫຼິ້ນຢູ່ໃນໄດ້ຄັນຮ້ອນເນາະ ປະມານນີ້. ກໍເປັນໄມ້ ກໍປຸກແບບ country ເນາະ. ອັນນີ້ກໍຊິເປັນລະບົບທໍ່ແບບນ້ຳເນາະ ທໍ່ນ້ຳເພິ່ນເຮັດແບບໄປຊື່ດອກເນາະ ການໃຊ້ນ້ຳສະໄໝກ່ອນເນາະ. ແລ້ວກໍຊິມີປະຫວັດຕ່າງໆ ນີ້ເຂົາເຈົ້າວ່າ in Texas ຊິມີຫຼາຍແບບເນາະ. ແລ້ວກໍມີ ອັນນີ້ກໍຊິແມ່ນວ່າ The Devil with Fruit ເນາະ Defense Cutting Wall ເນາະ. Drive in Texas ແຕ່ລະບ້ານເຂົາເຈົ້າ ເຂົາເຈົ້າຊິບອກປະຫວັດໃຫ້ໝົດ ໃຫ້ຮູ້ເນາະ. Accidental Bonanza ປະມານນີ້. Safety Rest Area ເປັນນີ້ເນາະ. ຖ້າວ່າທ່ານນັ່ງຢູ່ນອກບໍ່ໄດ້ ມັນຮ້ອນ ເຂົາເຈົ້າກໍມີໂຕະ ມີໂຕະໃຫ້ນັ່ງກິນເຂົ້ານີ້ໄດ້ເນາະ. ຄືຕົວຢ່າງນີ້ເນາະ. If outside the weather too hot, you can come inside here because they have the AC in here. That's why. ເນາະ ປະມານນີ້. ເຂົາເຈົ້າກໍຊິມີ vendor machine ເນາະ ຄືຈັກຂະໜົມເນາະພີ່ນ້ອງເນາະ ຈັກຂະໜົມ ຫຼືຈັກນ້ຳ ຖ້າສາມາດປ່ອນເງິນໄດ້ເນາະ ຫຼືວ່າເອົາຄາດປ່ອນໄດ້ເນາະ ກໍປະມານນີ້. ຖ້າວ່າທ່ານມີເງິນສົດກໍປ່ອນເອົາເລີຍ ກໍຊິມີຕູ້ນ້ຳ ຕູ້ຂະໜົມ ປະມານນີ້. ເດີນທາງໄປຕໍ່ນະພີ່ນ້ອງເນາະ. ກໍ restroom ມີຂອງຜູ້ຍິງຜູ້ຊາຍ ກໍສະອາດດີ ສະອາດກ່ອນເຮືອນບາງຄົນ ດີບໍ່ດີສະອາດກ່ອນເຮືອນຂ້າພະເຈົ້າຊ້ຳເນາະ ປະມານນີ້. ແລ້ວເຮົາຈະເດີນທາງຕໍ່ພີ່ນ້ອງເນາະ. ຍັງອີກປະມານ 2 ຊົ່ວໂມງປາຍພຸ້ນລະນີ້ ຈຶ່ງຮອດບ້ານເນາະ ຄ່ອຍໄປເນາະ. ບາງເທື່ອກໍຊິແວ່ໃສ່ບໍ່ນີ້ ເວົ້າບໍ່ໄດ້ເນາະ ເວົ້າບໍ່ໄດ້ ເທື່ອໄປເລີຍກໍມີ ເພາະວ່າແບບປີກາຍລະ ຂ້າພະເຈົ້າທ່ອງທ່ຽວນີ້ ບຸນປີໃໝ່ນີ້ ເດືອນປາຍຍັງກັບເຮືອນເນາະ ຄືປີກາຍເນາະ. ໄປຫຼິ້ນຫຼາຍລັດເດ້ ກໍເລີ່ມຈາກອັນນີ້ລະ ແລ້ວປີກາຍນີ້ອອກຈາກດາລັສ ແລ້ວກໍໄປອາກກັນຊໍເນາະ ອອກຈາກອາການຊໍແລ້ວກໍໄປໂອກລາໂຮມາ, ອອກຈາກໂອກລາໂຮມາແລ້ວກໍໄປເທນເນຊີ. ໝາຍຄວາມວ່າໄປປະມານສີ່ຫ້າລັດ ແລ້ວກໍໄປຫຼາຍເມືອງ. ໂອ້ ປະມານເດືອນປາຍພີ່ນ້ອງ, ເດືອນປາຍພຸ້ນເດ້ ຈຶ່ງໄດ້ກັບບ້ານເນາະ. ໄປເລາະຫຼິ້ນບຸນປີໃໝ່ລາວ ເພາະວ່າບຸນປີໃໝ່ລາວມັນຮອດເດືອນ 8 ເນາະ. Yeah, last year I traveled Laos New Year tour for over a month. I go like four, five state last year. Yeah. But I don't know, the way I go home, I might stop somewhere if I heard about Laos New Year. Yeah. Or maybe go back home. Let's see. Okay, let's go. Let's go back home or go somewhere. ຈະໄປໃສດີພີ່ນ້ອງ? ເດີນທາງໄປລັດອື່ນບໍ ເມືອງອື່ນບໍ ຫຼືຊິເມືອເຮືອນ? Yeah. ກໍເມື່ອກີ້ກໍເປີດເພງຟັງໄປກໍລືມປິດ ເພາະວ່າຢ້ານໄປຖືກລິຂະສິດເຂົາເຈົ້າເນາະ. ປ້າຍສະຕັອບ ທ່ານຕ້ອງຢຸດ ບໍ່ມີລົດກໍຢ່າເດີ ເພາະວ່າເບື້ອງຂວາຊິແມ່ນລົດທຣັກອອກມາເນາະ. ເຂົາເຈົ້າກໍເຕືອນເນາະ. ກ່ອນຊິລີບນີ້ກໍໃສ່ຊີດເບວເນາະ ໃສ່ເຂັມຂັດເນາະ. ກໍປະມານນີ້. ທີ່ລະບ້ານເຂົາເຈົ້ານະ. ແລ້ວຊິອອກໄປໃສ່ທາງດ່ວນບັດນີ້ເນາະ. ອອກໄປໃສ່ທາງດ່ວນ. ໄປຊອກຊື້ເຄື່ອງມືໃສ່ຫ້ອຍລົດນີ້ກໍບໍ່ໄດ້ ໄປຊື້ມາກໍໃຊ້ບໍ່ໄດ້ ກໍໄປສົ່ງຄືນກໍບໍ່ໄດ້. ເຄື່ອງຈັບໂທລະສັບເນາະ ຈັບເຄື່ອງສາຍ ກໍຊື້ຖືກແດ່ ກໍເລີຍໃຊ້ບໍ່ໄດ້ ກໍຊິຫາຊື້ໃໝ່ເທື່ອສະດວກສະບາຍເນາະ. ເວລາຂີ່ລົດໄປມາເບື້ອງໃດກໍຊິຫ້ອຍໃສ່ລົດ ແລ້ວກໍທາງໃນລົດນີ້ເນາະ ແລ້ວກໍໄປເລີຍເນາະ ກໍຊິສະບາຍ. ທາງຕົວນີ້ເຂົາກໍໃຫ້ 75 ເດີພີ່ນ້ອງເດີ 75 ກໍສ່ຳ 120 ກິໂລແມັດຕໍ່ຊົ່ວໂມງເນາະ. ເຂົາໃຫ້ 75 ນີ້ ທ່ານສາມາດແລ່ນໄດ້ 80 80 ກໍແມ່ນ 80 ໄມລ໌ຕໍ່ຊົ່ວໂມງ ກໍແປວ່າເປັນ 120 122 123 ກິໂລແມັດຕໍ່ຊົ່ວໂມງພຸ້ນເດ້. ນີ້ ຂ້າພະເຈົ້າແລ່ນພຽງແຕ່ 60 ແຕ່ວ່າເຮົາຕ້ອງ ຖ້າວ່າເຮົາແລ່ນຊ້າ ເຮົາກໍແລ່ນຢູ່ເລນຂວາເນາະ. ແລ່ນຊ້າເລີຍໄປແລ່ນຢູ່ເບື້ອງຊ້າຍນີ້ກໍພໍດີລະເຂົາຈີ້ກົ້ນເຈົ້າ ຫຼືວ່າເຂົາບີບແກໃສ່ເຈົ້າເນາະ ກໍປະມານນີ້. ໄດ້ອ່ານເບິ່ງແລ້ວ ປະມານຊົ່ວໂມງເຄິ່ງ ຊິມີ rest area ອີກເນາະ. ຂ້າພະເຈົ້າເວົ້າລະປະມານ 2 ຊົ່ວໂມງບໍ່ ຫຼືວ່າຊົ່ວໂມງເຄິ່ງ ເຂົາເຈົ້າຊິມີ rest area ເນາະ. ອາເມລິກາເປັນຊັ້ນພີ່ນ້ອງເດີ. ແລ້ວຂ້າພະເຈົ້າກໍເດີນທາງດ້ວຍຕົວຂ້າພະເຈົ້າເອງເນາະ. ແລ້ວ exit ຕົວໃດມີປ້ຳມັນ ມີຮ້ານອາຫານ ເຂົາເຈົ້າກໍຊິບອກ ກໍຊິເຕືອນເນາະ. ທ່ານກໍສາມາດໄປແວ່ໄດ້ ໃສ່ນ້ຳມັນ ຫຼືວ່າໄປພັກຜ່ອນ ຫຼືໄປຮັບປະທານອາຫານຢູ່ຮ້ານອາຫານບໍ ຊີ້ເນາະ. ແຕ່ລະ exit ເຂົາເຈົ້າຊິມີບອກເນາະ. ປັນຫຍັງຂ້າພະເຈົ້າແລ່ນຊ້າ? ເພາະວ່າຂ້າພະເຈົ້າຖືກ້ອງເນາະ. ຖ້າວ່າມີເຄື່ອງມືລະ ຂ້າພະເຈົ້າແລ່ນແຕ່ 60 ໜຶ່ງເນາະ, 60 ກໍສ່ຳ 100 ນີ້ລະ 100 ກິໂລແມັດຕໍ່ຊົ່ວໂມງ. ເພາະວ່າທາງຕົວນີ້ເຂົາເຈົ້າໃຫ້ 75 ໄມຕໍ່ຊົ່ວໂມງ ແລ້ວຖ້າທ່ານສາມາດແລ່ນຂຶ້ນໄດ້ 5 ໄມ ບໍ່ໃຫ້ເກີນເນາະ. ຄືເຂົາໃຫ້ 60 ຊີ້ ກໍແລ່ນ 65 ໄດ້ ກໍບໍ່ໄດ້ຜິດຫຍັງຫຼາຍເນາະ. ກໍລົມຢູ່ນອກ ລົມເຢັນດີ. ກະ ກະຊິມອດໄວ້ໜ້ອຍໜຶ່ງແດ່ເນາະ ພີ່ນ້ອງເນາະ. ຄັນຖ້າວ່າຂ້າພະເຈົ້າຈະກັບໄປບ້ານເລີຍເນາະ ກໍເຫຼືອຢູ່ 162 ກິໂລແມັດ ຮອດບ້ານຂ້າພະເຈົ້າເນາະ. ຖ້າວ່າຢາກໄປຕໍ່ ເພາະວ່າແຖວນີ້ນີ້ ເພິ່ນກໍຊິມີຢູ່ເມືອງແຊນອັນໂທນີໂອເນາະ ກະລັດເທັກຊັສນີ້ລະ ເພິ່ນກະຊິມີບຸນປີໃໝ່ໃນອາທິດໜ້ານີ້ເນາະ ກະຫຼາຍໆໝ່ອງ ແລ້ວກະຊິມີຢູ່ລັດໄອໂອວາແດ່ ເພາະວ່າແຕ່ລະລັດ ແຕ່ລະລັດເຂົາເຈົ້າບໍ່ໄດ້ເຮັດພ້ອມກັນ ແຕ່ລະລັດເນາະ ແຕ່ລະເມືອງເຂົາເຈົ້າປ່ຽນກັນເຮັດ ຢູ່ອາເກນຊໍແດ່ເນາະ ກໍຄືປີກາຍຂ້າພະເຈົ້າລະ ອອກຈາກເມືອງຟອດເວີດແລ້ວ ລະຂ້າພະເຈົ້າບໍ່ກັບບ້ານ ຂ້າພະເຈົ້າກໍໄປຕໍ່ອາເກນຊໍເລີຍ ກໍຂັບລົດທ່ອງທ່ຽວໄປ ແລ້ວກໍນອນໄປນຳທາງລະ ນອນຢູ່ໂຮເທວແດ່ເນາະ. ລາງເທື່ອກໍມີເຮືອນໝູ່ຄູ່ ຜູ້ເຮົາເກງໃຈແດ່ ເຮົາກໍບໍ່ໄປເນາະ. ສ່ວນຫຼາຍກໍນອນນຳທາງຫັ້ນລະ ນອນຢູ່ໂຮເທວເນາະ ປະມານນີ້. ເພາະບ້ານເຂົາບຶດ ມີເງິນບໍ່ເນາະ ໄປນຳທາງກໍນອນໂຮເທວ ໂຮເທວ. ບາງຄົນເຂົາເຈົ້າກໍມີລົດດີໆ ເຂົາເຈົ້າກໍຈອດນອນຕາມເຣສເອເຣຍ ມັນກໍມີບ່ອນຈອດຄືທ່ານເຫັນນັ້ນລະ. ສ່ວນຫຼາຍລົດໃຫຍ່ເຂົາເຈົ້າແລ່ນທາງໄກ ເຂົາເຈົ້າຊິນອນຢູ່ເຣສເອເຣຍນະ ເພາະວ່າເຂົາເຈົ້າກໍມີລະບົບ ລົດໃຫຍ່ທຸກ ເຂົາເຈົ້າກໍມີລະບົບບ່ອນນອນ ລະບົບແອເນາະ ລະບົບເອຊີ. ລົດ 10 ລໍ້ທຸກຄັນນີ້ຈະມີບ່ອນນອນ. ເບິ່ງດູບ້ານເຂົາເຈົ້າພີ່ນ້ອງ ຫຼຽວໄປທາງຂ້າງກໍເຫັນແຕ່ຫຍ້າ ກົກໄມ້ຂຽວງາມ. ນີ້ກຳລັງຂຽວງາມລະ ກົກໄມ້ນະ ເປັນລະດູສະປຣິງ. ເພາະບ້ານເຂົາເຈົ້ານີ້ມັນມີສີ່ລະດູເນາະ ລະດູສະປຣິງ ສະປຣິງແບບວ່າແບບໃບໄມ້ປົ່ງຊະ ຂອງລາວເນາະ ກະຊັມເມີ ຊັມເມີກະຕໍ່ໃສ່ສະປຣິງ ລະດູຮ້ອນເນາະ ລະດູຮ້ອນມາແລ້ວກະລະດູຟໍ ລະດູຟໍກະໝາຍວ່າລະດູໃບໄມ້ຫຼົ່ນ ເພາະວ່າມັນຊິເຖິງຍາມໜາວແລ້ວເນາະ. ຫຼັງຈາກລະດູຟໍແລ້ວກະແມ່ນລະດູວິນເຕີ ລະດູພາຍຸເນາະ ປະມານນີ້. ເພາະວ່າບ້ານເຂົາເຈົ້າມີສີ່ລະດູ ແລ້ວບັດນີ້ຄືເມືອງຂ້າພະເຈົ້າຢູ່ນີ້ ເມືອງຮູສຕັນ ລັດເທັກຊັສນີ້ ຝົນຕົກບໍ່ເລືອກຍາມ ຍາມໜາວກະຕົກ ຝົນນີ້ນະ ບໍ່ໄດ້ຄືກັນໝົດທຸກລັດ. ຄືລັດຄາລິຟໍເນຍກະແມ່ນຂາດຝົນລະ ບາງເທື່ອກະປີໜຶ່ງຝົນຕົກສອງສາມເທື່ອໃນຄາລິຟໍເນຍ ພີ່ນ້ອງ ແຫ້ງແລ້ງ. ແຕ່ວ່າຄົນພັດມັກຢູ່ ເພາະວ່າມັນເປັນເມືອງໃກ້ທະເລເນາະ ເຖິງວ່າຊິຮ້ອນ ເຂົາເຈົ້າກະມີລົມທະເລມາຊ່ອຍ ບໍ່ ທ່ານສຽງຂ່າວຢູ່ຄາລິຟໍເນຍເນາະ ໄຟຊິໄໝ້ຢູ່ເລື້ອຍໆ ໄໝ້ປ່າ ກໍບັນຫານີ້ລະ ມັນແຫ້ງແລ້ງ ຄົນສູບຢາໄປຖິ້ມໃສ່ ຖິ້ມກອກຢາອອກນອກລົດກໍໄປແລ້ວເດ້ເນາະ ປະມານນີ້. ຄົນເຮົາກໍບໍ່ຄືກັນ ເພາະວ່າຄົນຢູ່ປະເທດສະຫະລັດອາເມລິການີ້ກໍແມ່ນວ່າ ມີຄົນຫຼາຍໆຊາດມາຢູ່ເນາະ ຄືລາວເຮົານີ້ລະ ກໍໄດ້ມາຢູ່ນຳເຂົາເຈົ້າຕັ້ງ 200,000 ກວ່າຄົນເນາະ. ຄົນລາວຢູ່ອາເມລິການີ້ 200,000 ປາຍກວ່າຄົນເດ້ພີ່ນ້ອງ ບໍ່ໄດ້ຫຼາຍເດ້ ຈະໄລ່ເປັນລ້ານເດ້. ບາງຄົນຖາມເຂົາເຈົ້າມາວ່າ ປະຊາຊົນຢູ່ເມືອງທ່ານມີຮອດບໍ່ລ້ານຄົນ ຄົນລາວນີ້ ບໍ່ຮອດພີ່ນ້ອງເອີຍ. ເບິດອາເມລິກາພຽງ 250,000 260,000 ນີ້ແຫຼະ. ຖ້າທ່ານບໍ່ເຊື່ອ ທ່ານກໍເຂົ້າໄປເບິ່ງຢູ່ໃນກູເກີນເດີ ກົດກູເກີນ ເສີດວ່າຄົນລາວຢູ່ອາເມລິກາມີເທົ່າໃດ ແຕ່ໄປເສີດເປັນພາສາລາວນີ້ ມັນກໍອາດຊິບໍ່ໄດ້ດອກ ເພາະວ່າພາສາລາວເຮົາຍັງບໍ່ກ້າວໜ້າໃນໂລກເນາະ ບໍ່ຄືວ່າພາສາຕ່າງຊາດອື່ນເນາະ ສາມາດຄົ້ນຄວ້າຢູ່ໃນກູເກີນໄດ້. ເປັນຕົ້ນຄືຫວຽດນາມ ໄທ ຈັ່ງຊີ້ເຈົ້າ ຫຼືວ່າປະເທດອື່ນເນາະ. ລາວນີ້ທ່ານໄປບີບເຂົ້າວ່າ ປະຊາຊົນລາວຢູ່ໃນອາເມລິກາມີເທົ່າໃດ ມັນບອກບໍ່ໄດ້ເລີຍ. ອັນນີ້ເວົ້າບໍ່ແມ່ນດູຖູກເດີ ບໍ່ໄດ້ດູຖູກ ເວົ້າຕາມຄວາມຈິງເນາະ. ຊິມອດໄວ້ກ່ອນໜ້ອຍໜຶ່ງ. ທາງນີ້ກໍບໍ່ແມ່ນຊິມີແຕ່ທາງດ່ວນຕົວນີ້ເດ້ພີ່ນ້ອງ ທາງຂ້າງກໍມີເນາະ ກໍມີຫົນທາງຄືກັນເນາະ. ເພາະວ່າຢູ່ອາເມລິກາເປັນຊັ້ນ ເພາະວ່າທາງນ້ອຍກໍ ຫຼັງຈາກທ່ານອອກໄປນີ້ແລ້ວເນາະ ມັນກໍຊິເປັນທາງໄປຫາໝູ່ບ້ານ ຫຼືວ່າບ້ານໃຜບ້ານມັນ ເຂົາເຈົ້າກໍຊິມີບ່ອນຈອດລົດ RV ຄືລົດນອນເນາະ ກໍເປັນພາກ ເພາະວ່າແຖວນີ້ມັນເປັນບ່ອນຫຼິ້ນ ບ່ອນພັກຜ່ອນ. ຖ້າວ່າທ່ານມີລົດ RV ເຂົາເຈົ້າກໍມີພາກໃຫ້ທ່ານໄດ້ໄປຫຼິ້ນເນາະ ຄືໜ້າເມືອງນາວາໂຣ ກໍຢູ່ທາງໃນພຸ້ນລະ ກໍເປັນເມືອງ ຄືເຂົາເຈົ້າເວົ້າ ຂ້າພະເຈົ້າໄປເປັນ Rich Land ເນາະ ເປັນດິນແດນເສດຖີ ວ່າຊັ້ນໄປ ກໍຊິຢູ່ທາງໃນພຸ້ນລະ ແຕ່ສອງເບື້ອງເລີຍເນາະ ກໍປະມານນີ້. ດຽວນີ້ຢູ່ປະເທດສະຫະລັດອາເມລິການີ້ ເຂົາເຈົ້າມັກມາສ້າງເມືອງໃໝ່ຢູ່ທາງນອກເນາະ ຄືຂ້າພະເຈົ້າຢູ່ຮູສຕັນນີ້ລະ ກະຂີ່ລົດອອກມານີ້ກະເຊັ່ນເປັນເມືອງໃໝ່ໆເກີດຂຶ້ນເນາະ ເພາະວ່າດິນປະເທດສະຫະລັດອາເມລິການີ້ກວ້າງຂວາງຫຼາຍ. ທ່ານກໍເຫັນແຜນທີ່ເນາະ ແຕ່ວ່າທາງກູໂກເຂົາເຈົ້າເວົ້າຫັ້ນ ດິນທີ່ກວ້າງທີ່ສຸດແມ່ນຮາວາຍ ເພາະວ່າເຂົາເຈົ້າໄລ່ເປັນດອນເປັນດອນເຂົ້າກັນເນາະ ປະມານນີ້. ຕໍ່ມາກໍເທັກຊັສນີ້ລະ ທຳອິດຂ້າພະເຈົ້າກໍຄິດວ່າເທັກຊັສນີ້ເປັນແຜ່ນດິນທີ່ກວ້າງແລ້ວເນາະ ແຕ່ກູເກີນເພິ່ນວ່າແມ່ນລັດຮາວາຍ ຖ້າວ່າລວມແຕ່ລະດອນເຂົ້າກັນເນາະ ແຕ່ວ່າຄັນວ່າແຜ່ນດິນດຽວເນາະ ແຜ່ນດິນດຽວແລ້ວແມ່ນລັດເທັກຊັສລະກວ້າງຫຼາຍເນາະ ແມ່ນລັດເທັກຊັສນີ້ ປະເທດສະຫະລັດອາເມລິການີ້ ລັດຂ້າພະເຈົ້ານີ້ກວ້າງຫຼາຍເນາະ ແຕ່ລັດເທັກຊັສລ້າໆນີ້ກໍສ່ຳປະເທດຝຣັ່ງແລ້ວ ລັດ ປະເທດຝຣັ່ງສ່ຳກັບລັດໜຶ່ງຂອງອາເມລິກາເນາະ. ອາເມລິກາກໍເປັນປະເທດທີສາມທີ່ມີພົນລະເມືອງຫຼາຍທີ່ສຸດຂອງໂລກ. ທີໜຶ່ງກໍແມ່ນປະເທດອິນເດຍ 1 ບິລຽນພີເພິ້ນແລ້ວເນາະ 1.3 ບິລຽນ ບໍ່ແມ່ນມິລລຽນ ບິລລຽນເນາະ. ຕໍ່ມາກໍປະເທດຈີນ ມີ 1.1 ບິລລຽນເນາະ. ລົມແຮງພີ່ນ້ອງ ລົດຈົນເໜັງ ລົດຈົນເໜັງ ເພາະວ່າລະດູຮ້ອນແດ່ເນາະ ເພາະວ່າຫຼັງບຸນປີ ປີໃໝ່ລາງບ່ອນຫັ້ນລົມດີ ແຕ່ວ່າຢູ່ເມືອງຟອດເວີດ ລັດເທັກຊັສນີ້ ເພິ່ນເຮັດບຸນແລ້ວມື້ວານນີ້ເນາະ ບົດ ແຕ່ວ່າບໍ່ມີຝົນ ຟ້າຝົນບົດ ແລ້ວກັບເມືອມື້ນີ້ກໍແມ່ນລົມ. ຕອນເພິ່ນເຮັດບຸນປີໃໝ່ຫັ້ນເນາະ ກໍແມ່ນ ກໍຄິດວ່າຝົນຊິຕົກພຸ້ນລະ ແຕ່ວ່າຝົນບໍ່ຕົກ. ບຸນປີໃໝ່ແຕ່ລະບ່ອນບໍ່ຄືກັນ ພີ່ນ້ອງເດີ ເພິ່ນກໍຈັດບໍ່ຄືກັນ ລາງບ່ອນກໍສະຫຼອງສອງມື້ ລາງບ່ອນກໍສະຫຼອງສາມມື້ ລາງບ່ອນກໍເກັບປີ້ເຂົ້າແພງ ລາງບ່ອນກໍເກັບປີ້ເຂົ້າຖືກ ແຕ່ລະວັດ ລາງວັດກໍບໍ່ເກັບປີ້ເນາະ ລາງວັດກໍເກັບຄ່າຂາຍເຄື່ອງແພງ ເຂົາເຈົ້າກໍຈົ່ມຫຼາຍຄົນຢູ່. ລາງບ່ອນກໍບໍ່ເກັບກໍມີ ລາງບ່ອນກໍເກັບຖືກເນາະ. ຂ້າພະເຈົ້າກໍໄດ້ຍິນຄົນຈົ່ມກ່ຽວກັບການຄ່າເຂົ້ານີ້ລະ ລາງວັດເກັບແພງໂພດ. ເຂົາເຈົ້າວ່າຊິເອົາເງິນໄປໃສ ໄປຫຼິ້ນໄປຫົວ ເຂົາເຈົ້າວ່າ ຄືບຸນວັດວານນີ້ລະ ວັດຟອດເວີດລະ ຫຼາຍຄົນກໍມາຈາກຕ່າງປະເທດກໍມີ ຄົນລາວ ການາດາ ອົດສະຕາລີ ຝຣັ່ງ. ຂະໜາດວ່າແຕ່ລະເມືອງມາຫາກັນນີ້ ຄ່າປີ້ຍົນກໍ 300 ຂຶ້ນໄປແລ້ວເນາະ ມາເຊົ່າໂຮເທວຢູ່ອີກ ຊ້ຳບໍ່ໜຳກໍເຊົ່າລົດອີກ ຄັນຜູ້ໃດຂີ່ຍົນມາ. ບາງຄົນກໍມາແຕ່ຕ່າງລັດພຸ້ນ ມາແຕ່ມິນນີໂຊຕາພຸ້ນ ຂັບລົດ 18 ຊົ່ວໂມງ ເພື່ອມາຫຼິ້ນບຸນປີໃໝ່ລາວພຸ້ນເດ້. ຄົນລາວເອົາໃຈໃສ່ກັນນະເນາະ ກໍເພາະວ່າເປັນປະເພນີລາວ ເພາະວ່າເມືອງຊາກິນໍນີ້ ຢູ່ວັດລາວຊາກິນໍ ຫຼືວ່າວັດລາວເທບນິມິດນີ້ ເປັນບຸນທີ່ດັງມາແຕ່ໃດມາແລ້ວ. ເມື່ອວານມີຄົນ 20,000 ກວ່າຄົນ ປີກາຍຄົນມີແຕ່ 15,000 ຄົນມາເຂົ້າຮ່ວມ ປີນີ້ 20,000 ກວ່າຄົນ. ເພາະວ່າກູເກີນເຂົາເຈົ້າຮູ້ດີເດ້ ເຂົາເຈົ້າຈັບ ເຂົາເຈົ້າຮູ້ລະ ເຂົາເຈົ້າໄລ່ຕາມປີ້ເຂົ້າບໍ ບໍ່ຮູ້ຈັກເນາະ. ກໍເພິ່ນຖືກຢູ່ ອັນນ່າ ຄ່າປີ້ເຂົ້າຫັ້ນນະ ເພິ່ນກໍເກັບໄດ້ສອງມື້ ເມືອງ ວັດລາວເທບນິມິດ ວັດລາວຊາກິນໍນະ. ແຕ່ວ່າຄົນຈົ່ມ ມັນຈົ່ມວ່າເກັບຄ່າຂາຍອາຫານແພງໂພດ. ປີກາຍນີ້ 1,400 1,500 ປີນີ້ຄື 1,700 1,800 ລາງຮ້ານກໍ 2,000 ວ່າຊັ້ນເດ້. ອັນນີ້ບໍ່ແມ່ນຂ້າພະເຈົ້າເວົ້າ ເພາະວ່າຄົນໄປຂາຍເຄື່ອງຈົ່ມເອງເນາະ. ສ່ວນຊິໄດ້ເງິນ 1,500 ນີ້ ຄືຂາຍຕຳຫຸ່ງຄົກລະ 10 ດອນຊີ້ 10 ຄົກຈຶ່ງໄດ້ 100 ໜຶ່ງ 150 ຄົກຈຶ່ງໄດ້ 1,500 ນັ້ນ ເຫັນບໍ່ພີ່ນ້ອງ? ນີ້ເມື່ອທ່ານເກັບຂອງກິນແພງ ເກັບຄ່າຂາຍແພງ ເຂົາເຈົ້າກໍຂາຍອາຫານແພງ. ແລ້ວຄົນໄປຫຼິ້ນບຸນຈຳເປັນຕ້ອງໄດ້ກິນເດ້ພີ່ນ້ອງ. ຄືເຂົ້າໜຽວນີ້ຫໍ່ລະ 5 ດອນລະ ຫໍ່ກຳປັ້ນນີ້ລະ ສ່ຳຖົງຢາງນ້ອຍນີ້ລະ ປັ້ນໜຶ່ງເນາະ. ປີ້ງໄກ່ກໍປີກ 3 ດອນລະເດ້ບັດນີ້. ເອົາ ເມື່ອກ່ອນລາຄາດອນໜຶ່ງ ເຂົ້າໜຽວ 2 ດອນ ເຂົ້າໜຽວມາຂຶ້ນ 5 ດອນເນາະ ເຫັນບໍ່? ບາງຄົນນັ້ນ ຫຼາຍຄົນກໍວ່າ ຜົວກັບເມຍກິນນ້ຳດຽວ ກິນນ້ຳອ້ອຍຈອກດຽວກັນ ເພາະວ່າຈອກໜຶ່ງກໍ 10 ດອນລະ ນ້ຳອ້ອຍກໍໄດ້ 200,000 ກີບ. ຖ້າໄລ່ເປັນເງິນລາວ ໄປຊື້ເມືອງລາວ ໄດ້ຈັກຈອກບຸ 200,000 ຫັ້ນນະ. ນັ້ນນະ ເຂົາເຈົ້າກໍວ່າຍອມ ຍອມ ເຂົາເຈົ້າວ່າມີຫຍັງມາຂຶ້ນເອົາ ຄືການຄ້ານີ້ ລາງວັດຫວາ ພັດລາງວັດຫັ້ນເກັບຄ່າຂາຍເຄື່ອງຖືກ 400-500 ກໍເທົ່ານັ້ນ ຄືປີກາຍນີ້ ແຕ່ວ່າເອົາຄ່າເຂົ້າແພງ ຄ່າເຂົ້າ 15 ໂດລາ ເອົາສາມມື້ ຄົນກໍຈົ່ມ ບາງຄົນກໍບໍ່ໄປຫຼິ້ນຮອດບຸນຊ້ຳ. ໄທບ້ານຕົວເອງບໍ່ໄດ້ໄປຫຼິ້ນບຸນ. ພວກມາຫຼິ້ນບຸນລະແມ່ນພວກອາດຈະຄົນມາຈາກຕ່າງເມືອງຕ່າງລັດ ເພາະວ່າເຂົາເຈົ້າເຫັນຄວາມແຕກຕ່າງລະຫວ່າງເມືອງເນາະ. ຈຳເປັນເຂົາເຈົ້າກໍຕ້ອງໄດ້ໄປ. ໄປເທື່ອໜຶ່ງແລ້ວກໍບໍ່ໄດ້ໄປ. ກໍຄືຂ້າພະເຈົ້າລະ ຂ້າພະເຈົ້າກໍຢູ່ເມືອງຮູສຕັນເນາະ ລັດເທັກຊັສ ກໍຫຼິ້ນບຸນປີໃໝ່ຢູ່ຮູສຕັນກໍແລ້ວປີກາຍນີ້ ແລ້ວທິດແລ້ວນີ້ເນາະ. ປີນີ້ກໍເລີຍຂີ່ລົດມາຫຼິ້ນແຖວນີ້ ມັນອົດບໍ່ໄດ້ ເພາະວ່າຂ້າພະເຈົ້າກໍເປັນຄົນກິນເບ້ຍບຳນານແລ້ວເນາະ. ກໍຊື້ນ້ຳມັນໃສ່ລົດນີ້ກໍໝ່ອງເກືອບ 500 ໂດລາໄປກັບເນາະ ກໍອຸດສ່າໄປຫຼິ້ນ ແລ້ວກໍໄປຖ່າຍຮູບ ເຮັດຄລິບໃຫ້ພີ່ນ້ອງເຮົາເບິ່ງນຳ ປະມານນີ້. ກໍຄ່າເຂົ້າກໍບໍ່ໄດ້ແພງ ກໍພຽງແຕ່ 5 ໂດລາເນາະ. ແຕ່ວ່າອາຫານກໍຕ້ອງແພງຫັ້ນລະ ເພາະວ່າຮ້ານຂາຍເຄື່ອງເຂົາເຈົ້າເສຍເງິນ 1700 1800 ເນາະ ໃຫ້ຄ່າວັດ ຄ່າຂາຍເຄື່ອງ. ອັນນີ້ຂ້າພະເຈົ້າກໍບໍ່ເຂົ້າໃຈ ເປັນທຸລະກິດອັນໃດໜຶ່ງບໍເນາະ ເຂົາເຈົ້າຖາມຂຶ້ນມາ. ລາງວັດຫັ້ນກະໄດ້ລາຍໄດ້ຫຼາຍ ພັດບໍ່ເຫັນການສ້າງສາ ມາ 5 ປີເຫັນຄືເກົ່າ ຫັ້ນເດ້ ເຂົາເຈົ້າເວົ້ານະ. ພວກເຂົາເຈົ້າມາຫຼິ້ນ ມາເກືອບຊຸປີ ພວກເຂົາເຈົ້າມີເງິນມີຄຳ ພວກເຂົາເຈົ້າມີເງິນເດືອນສູງເນາະ ເຂົາເຈົ້າວ່າປີລະເທື່ອກໍມາຊັ້ນແຫຼະ. ບາງຄົນກໍ ໂອ້ຍ ຢາກມາສຳຜັດ ວ່າບໍ່ເຄີຍມາຈັກເທື່ອ ປີແລກນີ້ ບາງຄົນກໍເວົ້າຊັ້ນ ປີໜ້າກໍບໍ່ໄດ້ມາອີກແລ້ວ ເຫັນບໍ່? ເພາະວ່າມັນເປັນບຸນທີ່ດັງ ໃຜກໍຢາກເຫັນເນາະ. ບຸນທີ່ດັງກໍຄືເມືອງຟອດເວີດລະ ບຸນຊາກິໂນລະກໍດັງເນາະ. ຕໍ່ມາກໍແມ່ນເທນເນຊີ ແຕ່ລະວັດກໍມ່ວນໄປຄົນລະແບບ ພີ່ນ້ອງເດີ ຄົນລະແບບ ກໍບໍ່ໄດ້ແຕກຕ່າງກັນຫຍັງດອກ. ແຕ່ວ່າມັນແຕກຕ່າງຢູ່ຊາກິໂນຍ້ອນຫຍັງ? ຍ້ອນຂະບວນແຫ່ລະສັງຂານມັນໃຫຍ່ ເຂົາເຈົ້າແຫ່ອ້ອມເມືອງອ້ອມບ້ານໄດ້. ບັດຢູ່ເມືອງອື່ນລັດອື່ນ ເຂົາເຈົ້າແຫ່ໄດ້ແຕ່ຢູ່ໃນວັດເນາະ ປະມານນີ້. ເມື່ອກ່ອນແຮ່ງຫຼາຍຄະນະ ຢູ່ລັດລຸຍຊີອານານີ້ ລັດອັນນ່າ ເທັກຊັສ ເມືອງຟອດເວີດນີ້ເນາະ ແຮ່ງຫຼາຍຄະນະ. ດຽວນີ້ຄົນອອກເຊົາໄປແດ່ລະ ເພາະວ່າໝູ່ຂ້າພະເຈົ້າກໍມີຄະນະ. ລຸຍຊີອານາກໍບໍ່ແມ່ນນ້ອຍ ລຸຍຊີອານານີ້ນະ ກໍດັງຄືກັນ ກໍແລ້ວໄປກ່ອນ ທິດກ່ອນພຸ້ນ. ອັນນັ້ນກໍໂຫດຄືກັນ ຫຼາຍຄົນກໍເວົ້າ ການເກັບປີ້ເຂົ້າກໍ 15 ໂດລາ ແລ້ວກໍມີແບບ VIP ອີກ ເປັນລວມກັນ 50 ໂດລາ. VIP ບໍ່ໄດ້ມີຄົນໄປຈອດລົດໃຫ້ ຄັນທ່ານມີລົດເນາະ ແລ້ວກໍເຂົ້າຟຣີ 50 ໂດລາ ແລ້ວກໍມີໂຕະນັ່ງເນາະ ເຂົາເຈົ້າຈະຈອງໂຕະຈອງຕັ່ງໄວ້ໃຫ້ ວ່າຊັ້ນໄປ ເພື່ອລາຍການຊົມເບິ່ງ ອັນນ່າ ການປະກວດນາງສັງຂານ ແລ້ວກະການລື່ນເລີງຕ່າງໆເນາະ ເຂົາເຈົ້າກໍມີໂຕະ VIP ໃຫ້. ຂ້າພະເຈົ້າເຫັນກູໂກ ອັນນີ້ບໍ່ໄດ້ມີໃຜບອກຂ້າພະເຈົ້າ ເຂົາເອີ້ນວ່າ VIP ticket ຜູ້ໜຶ່ງ 50 ໂດລາ. ວ້າວ ມັນບໍ່ແມ່ນວັດແລ້ວເດ້ນີ້ ພີ່ນ້ອງເອີຍ. ເມື່ອກ່ອນນັ້ນ 40-50 ປີຫຼັງ ເຂົ້າວັດນີ້ ບຸນຕ່າງໆນີ້ ປັກດອກໄມ້ ກໍແລ້ວແຕ່ຊິໃຫ້. ບາງຄົນກໍໃຫ້ດອນໜຶ່ງ ສອງດອນ ສາມດອນ ບາງຄົນກໍຖິ້ມໃບຊາວໃຫ້ເລີຍ ພວກມີເງິນ ບໍ່ຈຳເປັນວົງລາຄາເນາະ ປະມານນີ້. ດຽວນີ້ຂຶ້ນປີລະ 200 ໂດລາ ຄ່າຂາຍອາຫານກໍໄດ້. ລາງບ່ອນກໍປີກາຍນີ້ເກັບຄ່າລົດຈອດລົດ 5 ໂດລາ ປີນີ້ຂຶ້ນ 10 ໂດລາ ຄ່າຈອດລົດ. ກໍມີຄົນຈົ່ມ. ອັນນີ້ຂ້າພະເຈົ້າບໍ່ແມ່ນວ່າຂ້າພະເຈົ້າເອົາຄວາມທີ່ວ່າມາເວົ້າ ອັນນີ້ເອົາມາເປັນຄວາມຈິງເນາະ ເອົາຕາມຕົວຈິງມັນ. ກໍຄືປີກາຍລະຂ້າພະເຈົ້າເຄີຍໄປເທນເນຊີເນາະ ຂ້າພະເຈົ້າໄປເຫັນເຂົາເຈົ້າເກັບ 3 ມື້ ຂ້າພະເຈົ້າກໍເວົ້າລົງຄລິບໄປຕາມຄວາມຈິງເນາະ. ກໍມີຄະນະກຳມະການເຂົາເຈົ້າປະມານສາມສີ່ຄົນລະ ຄອມເມັນມາໂຈມຕີຂ້າພະເຈົ້າວ່າ ຂ້າພະເຈົ້າໄປເວົ້າອອກແນວບໍ່ດີ ທີ່ວ່າໃຫ້ ໝາຍຄວາມວ່າໄປທີ່ວ່າແບບບໍ່ເຫັນດີນຳ. ອັນນີ້ບໍ່ແມ່ນຂ້າເຈົ້າບໍ່ເຫັນດີນຳ ເພາະວ່າຫຼາຍຄົນເຂົາເຈົ້າຈົ່ມເນາະ ກໍເລີຍເອົາມາເວົ້າ. ແລ້ວເພິ່ນເຂົາເຈົ້າກໍວ່າ ທ່ານຮູ້ບໍ່ວ່າເງິນທີ່ຫາມາໄດ້ຕ້ອງໄປຈ້າງເດັກນ້ອຍຟ້ອນ ຕ້ອງໄປຈ່າຍຄ່າຕຳຫຼວດ ຕ້ອງຈ່າຍຄ່າເດັກນ້ອຍຂາຍປີ້ ຕ້ອງຈ່າຍຄ່າເດັກນ້ອຍເກັບຂີ້ເຫຍື້ອ. ຂ້າພະເຈົ້າກໍຮູ້ຢູ່ດອກ ເກັບຂີ້ເຫຍື້ອຜູ້ໜຶ່ງກໍບໍ່ເກີນ 200 ໂດລາດອກເນາະ. ເດັກນ້ອຍນັກຮຽນຟ້ອນກໍບໍ່ເກີນ 200 ດອກຜູ້ໜຶ່ງນະ. ມັນບໍ່ແມ່ນມີພັນຄົນ. ບັດຫຼຽວເຫັນວັດຊະລາງບ່ອນກໍຍັງຄຸຢູ່. ລາງບ່ອນກໍບໍ່ສົມລາຍໄດ້ວັດຫັ້ນນະ. ບັດວັດນ້ອຍໆ ເຂົາເຈົ້າພັດເຮັດບຸນພັດຍາມໃດກໍວັດນ້ອຍກໍງາມຂຶ້ນ. ໂອ້ ອັນນີ້ວັດໃຫຍ່ນີ້ ວ່າລົດຄັນນີ້ມັນອັນນ່າ ເມື່ອກີ້ນີ້ທ່ານເຫັນບໍ່? ລົດຕີນແຕກ ລົດຕີນແຕກ ເຈືອກເລີຍ ອັນຕະລາຍ. ທ່ານເຫັນເມື່ອກີ້ເນາະ ອັນຕະລາຍ. ສົມມຸດວ່າຂ້າພະເຈົ້າຂີ່ໄວ ວ່າຂ້າພະເຈົ້າຂີ່ແຕ່ພຽງແຕ່ 60 ເມື່ອກີ້ນະ. ສາທຸ. ຢ່າເຜີພີ່ນ້ອງ ຢ່າເຜີຂັບລົດນະ ເພາະວ່າມີຄອບຄົວໜຶ່ງ ມາແຕ່ບຸນເທນເນຊີຫັ້ນລະ ຫຼັງຈາກບຸນແລ້ວ ແລ້ວວັນອາທິດເນາະ ເມື່ອຍຫຼາຍ ພາກັນກັບເມື່ອຄືນ ຂາຍເຄື່ອງແລ້ວ ແລ້ວກະລົດເປັນເຈືອກເນາະ ຫຼັບໃນແມ່ນບໍ່ຈັກລະ ຕາຍໝົດ. ເມື່ອຄືນນີ້ຂ້າພະເຈົ້າກໍພະຍາຍາມ ຜູ້ໃດຊິເມືອ ຂ້າພະເຈົ້າພະຍາຍາມບອກ ໂອ້ ຢ່າພາກັນເຮັດເດີພີ່ນ້ອງເອີຍ ຂາຍເຄື່ອງແລ້ວ ແລ້ວກໍພາກັນມ້ຽນ ແລ້ວກໍພາກັນນອນກ່ອນ ກໍວ່າຊັ້ນລະເນາະ. ມັນອັນຕະລາຍ ຢ່າໄປບືນຫຼາຍ ຄືຂ້າພະເຈົ້ານັ້ນນີ້ ບຸນແລ້ວ ແລ້ວກໍຍັງນອນອີກເນາະ ນອນຄືນອີກ. ຂີ່ມານຳທາງ ກໍຍັງມາຈອດນອນຢູ່ຕາມ rest area. ຂ້າພະເຈົ້າຮູ້ດີ ເພາະວ່າຂ້າພະເຈົ້າກໍທ່ອງທ່ຽວປະເທດສະຫະລັດອາເມລິກາກໍຫຼາຍເຕີບແລ້ວເນາະ. ສະໄໝແຕ່ກີ້ເປັນໜຸ່ມກໍຂັບລົດນີ້ ແມ່ນຜູ້ຄ່ອຍ ຂ້າພະເຈົ້າເຄີຍຖືກ ປີກາຍນີ້ເນາະ ມາບຸນທຳອິດ Rockwall ເມືອງດາລັສລະ ບຸນແລ້ວ ແລ້ວກະມີພາຍຸເນາະ ພາຍຸຫຼາຍ ກໍເລີຍບໍ່ເດີນທາງຕໍ່ ກໍເລີຍຕັດສິນໃຈກັບບ້ານ. ຂີ່ລົດບໍ່ຮູ້ເມື່ອ ກາຍບ້ານຕົວເອງ ພີ່ນ້ອງເອີຍ ກາຍຄຸ້ມບ້ານຕົວເອງ ໄປເຂົ້າຮອດດາວທາວພຸ້ນ ໄປມືນຕາ ອ້າວ ກູມາຢູ່ຢ່າງນີ້ ເຫັນບໍ່? ສາທຸ ຍ້ອນເທວະດາເພິ່ນເບິ່ງນີ້ລະ. ຫຼັບໃນນະ ໄປຮອດ ຄວາມຫຼັບໃນນະ ຂີ່ລົດນະ ກາຍບ້ານໂຕບໍ່ເຄີຍມີຈັກເທື່ອ. ມາເບິ່ງແລ້ວແມ່ນຂ້າພະເຈົ້າຫຼັບໃນຫັ້ນລະ ເພາະວ່າຂ້າພະເຈົ້າກະຕອນເດີນທາງຈາກ Rockwall ກໍ 4 ຊົ່ວໂມງປາຍເນາະ ຂ້າພະເຈົ້າກໍຈອດຕາມແຄມທາງນອນຄືກັນ. ບາດນັ້ນກໍຍັງເປັນເນາະ. ນີ້ເບື້ອງຂວາຂ້າພະເຈົ້ານີ້ກໍເປັນເມືອງໃໝ່ເນາະ ເປັນເມືອງໃໝ່. ດິນເຈົ້າຍັງກວ້າງພີ່ນ້ອງເອີຍ. ທ່ານເຫັນເນາະ ທາງໃນເພິ່ນກໍມີເສັ້ນທາງຄືກັນເນາະ ແຕ່ວ່າຊິແລ່ນເປັນ two ways ໄປກັບໄປມາໄດ້ວ່າຊັ້ນໄປ. ແຕ່ວ່າຢູ່ທາງດ່ວນແບບນີ້ລະກໍຊິແມ່ນເປັນທາງ one way ລະ ແຕ່ວ່າຢູ່ເທິງພຸ້ນເນາະ ຊິເປັນ two ways, two way traffic ວ່າໄປມາໄດ້ ເພາະແບບເປັນຄຸ້ມເຮືອນຄົນຢູ່ ເຂົາເຈົ້າຊິຢູ່ກະແຈກກະຈາຍ ເຂົາເຈົ້າຢູ່ທາງໃນພຸ້ນ ແລ້ວອັນໜຶ່ງກໍເປັນດິນ ສວນເຂົາເຈົ້າເນາະ ດິນນາເຂົາເຈົ້າ ຫຼຽວໄປພຸ້ນ ຮ່ອງນ້ຳງາມ. ຂີ່ໄປນຳທາງກະສອນເດ້ພີ່ນ້ອງເດ້ ສອນບ້ານເມືອງເຂົາເຈົ້າເນາະ ງາມດີ. ກະມີຄົນລາວຜູ້ໜຶ່ງເຮັດຄລິບກ່ຽວກັບການຂັບລົດນີ້ແຫຼະ. ລາວຈະເດີນໄປແຕ່ລະເມືອງ ແຕ່ລະເມືອງເນາະ ຂີ່ໄປຫາກັນ ມີຈັກຊົ່ວໂມງລາວກໍບອກ. ລາວໄປແວ່ໃສລາວກໍເຮັດເນາະ. ເປັນຄລິບຂອງຄົນລາວທີ່ວ່າຂັບລົດ ເຮັດຄລິບເນາະ. ກະວຽກລາວກໍແມ່ນຄົນຂັບລົດສົ່ງເຄື່ອງຫັ້ນລະ ລາວກໍເຮັດຄລິບໄປນຳເນາະ. ຂ້າພະເຈົ້າກໍຕິດຕາມລາວຢູ່ ເບິ່ງແລ້ວກໍມ່ວນດີ. ແບບເມືອງໄທລະກໍແມ່ນ ຫຼາຍໆຄລິບກໍມີການຂີ່ລົດຈັກເນາະ ຂີ່ລົດຈັກເຮັດຄລິບທ່ອງທ່ຽວເນາະ ປະມານນີ້. ກໍຂີ່ລົດມາໄດ້ໄລຍະໜຶ່ງເນາະ ກໍຄິດເຖິງຄຳເວົ້າໜຶ່ງ ທີ່ວ່າຜູ້ຄົນໄດ້ມາບອກເນາະ ລາງວັນນະ ເກັບແພງໆ ຄ່າເຂົ້າກໍແພງ ຄ່າຫຍັງກໍແພງໝົດ ຄ່າເຂົ້າກໍແພງ ຄ່າອັນນ່າ ແມ່ຄ້າເຊົ່າຂາຍ ມາເຊົ່າເຕັນຂາຍອາຫານກໍແພງ. ບັດເວລາມອບເງິນກໍມອບໃຫ້ຄູບາພຸ້ນ ບໍ່ໄດ້ມອບໃຫ້ຄົນ. ຄູບາກຳເງິນບໍ ແມ່ນຂອງພະເຈົ້າ. ເພາະວ່າລາງວັດຢູ່ປະເທດສະຫະລັດອາເມລິການີ້ ແຕ່ລະເມືອງລະເມືອງນີ້ ຂ້າພະເຈົ້າກໍໄປເຫັນມາແລ້ວ ເພາະວ່າຂ້າພະເຈົ້າກໍໄປທ່ຽວເນາະ ທ່ຽວບຸນເນາະ ແຕ່ລະປີ ກໍຂໍເວົ້າເລີຍຊະ ລາງວັດກໍແມ່ນ ອາຈານບໍ່ໄດ້ກຳເງິນ ຄູບາບໍ່ໄດ້ກຳເງິນເນາະ ຈະແມ່ນຄະນະວັດກຳໝົດ. ອັນນີ້ລາງວັດພັດອາຈານກຳໝົດ ບໍ່ວ່າເງິນເຂົ້າອອກ ເງິນຄ່າເສຍ ຄ່າຂາຍອາຫານວ່າຊັ້ນໄປ ວ່າເພິ່ນໄດ້ມອບໃຫ້ຄູບາອາຈານວ່າຊັ້ນເດ້ ຕາມຄົນເວົ້າ ນີ້ຄືຄວາມຈິງ. ຂ້າພະເຈົ້າກໍມາຟັງເບິ່ງແລ້ວ ມັນຄືການຄ້າຕົວໜຶ່ງພີ່ນ້ອງເນາະ ການຄ້າແບບໜຶ່ງ. ທຳມະດາວັດແລ້ວຄວນເປັນວັດເນາະ ຄວນເປັນວັດ ວັດເປັນບ່ອນທ້ອນໂຮມໝູ່ຄົນ ເປັນບ່ອນສາສະໜາເນາະ. ຄືລາງວັດເຂົາເຈົ້າໃຊ້ໜີ້ໝົດ ບໍ່ໄດ້ເປັນໜີ້ລະ ເຂົາເຈົ້າກໍບໍ່ໄດ້ເກັບຫຍັງ ບໍ່ໄດ້ເກັບຄ່າເຂົ້າຊ້ຳ ລາງວັດນະ. ກໍມີວັດໜຶ່ງຢູ່ຮິວສຕັນນີ້ແຫຼະ ເຂົາເຈົ້າກໍບໍ່ໄດ້ເກັບເງິນຄ່າເຂົ້າ ວັດລາວເນາະ ວັດລາວນ້ອຍ ທ່ານຊິໄປຂາຍເຄື່ອງກໍໄປເລີຍໂລດ ແລ້ວທ່ານຈະຂາຍລຽບແລ້ວ ແລ້ວແຕ່ຊິໃຫ້ ກໍແບບເກົ່າໆພຸ້ນລະ. ແຕ່ກີ້ກໍເປັນຊີ້ຄືກັນ ຢູ່ເມືອງຂ້າພະເຈົ້ານີ້ ແມ່ຄ້າຊາວຂາຍໄປຂາຍເຄື່ອງແລ້ວກໍແລ້ວແຕ່ຊິໃຫ້ ໃຫ້ວັດຫັ້ນນະ ເວລາກຳໄລມາເນາະ. ຄືພັນລະຍາຂ້າພະເຈົ້າລະກໍເຄີຍເຮັດມາ ລົງທຶນ 700-800 ໂດລາແລ້ວເນາະ ຂາຍໄດ້ກຳໄລ ເອົາກຳໄລໃຫ້ວັດເນາະ ທຳບຸນ ແລ້ວກໍທຶນກໍເອົາມ້ຽນ ກໍເອົາໃຊ້ແຕ່ແຮງງານເນາະ. ຫຼາຍປີມາແລ້ວ ແຕ່ 40 ກວ່າປີຫຼັງພຸ້ນລະ ແຕ່ 30 ກວ່າປີຫຼັງພຸ້ນລະ. ດຽວນີ້ເພິ່ນບົ່ງລາຄາເລີຍ ຜູ້ໃດຊິມາຂາຍເຄື່ອງຕ້ອງ 1000 1500 ເລີ່ມຕົ້ນຈາກ 400 ຊະ ຖືກສຸດ ຜູ້ທີ່ວ່າຊິໄດ້ເສຍເງິນເນາະ 400 600 800 1100 1500 ກໍໄປຊະລະ 1800 ປີນີ້ມີຮອດ 2000 ແລ້ວ ເພາະວ່າຂ້າພະເຈົ້າກໍໄດ້ໄປຖາມແລ້ວເນາະ ວ່າສ່ວນຊິໄດ້ເງິນ 1500 ມາຈ່າຍຄ່າຂາຍອາຫານ ເຂົາເຈົ້າເວົ້າບໍ່ຄືນດອກ ຂ້ອຍສຽບຊີ້ນຈົນເລັບແຕກ ມືແຕກໝົດນະ. ເຈົ້າຊິມີບ່ອນປິກນິກເອເຣຍ ພີ່ນ້ອງເດີ ບໍ່ແມ່ນເຣສເອເຣຍເດ້ບັດນີ້. ຈະມີບ່ອນ picnic area ທ່ານສາມາດໄປຈອດພັກຜ່ອນໄດ້ຄືກັນເນາະ ປະມານນີ້. ອັນນີ້ເຂົາເຈົ້າເອີ້ນວ່າ picnic area ເນາະ ທ່ານສາມາດມາຈອດລົດ ຈອດລົດນີ້ແລ້ວທ່ານກະລົງໄປຍ່າງຫຼິ້ນ ຫຼືວ່າໄປຮັບປະທານອາຫານເບາະຊີ້ ເຂົາເຈົ້າເອີ້ນ picnic area ເນາະ ເພາະວ່າເຂົາເຈົ້າມີແຄມໃຫ້. I'm here at the picnic area, yeah. You can, like, stop by a little bit, you know, and they have the small pavilion over there, you know, and you can sit down and eat and relax yourself, walk around here. Yeah, something like that. Yeah, you know, but talk about the people back to my country. Yeah. ເນາະ ເຂົາເຈົ້າເອີ້ນ picnic area ມີເນາະ ພີ່ນ້ອງເດີ. ກະທ່ານຢາກມີໂຕະມີຕັ່ງຕົວເອງເນາະ ແລ້ວກໍມານັ່ງຢູ່ຕາມແຄມທາງນີ້ ຕາມແຄມປ່ານີ້ເນາະ. ແຕ່ວ່າເຂົາເຈົ້າກໍມີເຕັນໃຫ້ຢູ່ເນາະ ເຂົາເຈົ້າກໍມີເຕັນໃຫ້ຢູ່ ຫຼືວ່າທ່ານບໍ່ຢາກມາພັກ picnic area ນີ້ ທ່ານກໍສາມາດໄປຊອກຫາ rest area ອີກກໍໄດ້ ເພາະວ່າຈັກໜ້ອຍກໍຮອດອີກແລ້ວເນາະ. ນີ້ ຫຼືວ່າທ່ານມີເຕັນນ້ອຍໆ ມີໂຕະຕັ່ງນ້ອຍໆເນາະ ທ່ານກໍມານັ່ງຢູ່ນີ້ໄດ້ ປະມານນີ້. ຂ້າພະເຈົ້າກໍຊິບໍ່ຢຸດດອກ ເພາະວ່າໄປຕໍ່ຊະເນາະ ກໍຫາຂັບລົດໄດ້ຊົ່ວໂມງປາຍໜ້ອຍໜຶ່ງເນາະ ໄປຊະເນາະ. ເພາະວ່າແຖວນີ້ນີ້ມັນມີບ່ອນຍ່າງ ບ່ອນຍ່າງ ແລ້ວກໍມີບ່ອນນັ່ງເນາະ ມັນເປັນປ່າ. ເພາະວ່າຂ້າພະເຈົ້າເຄີຍໄປນອນແລ້ວປີກາຍນີ້ ນອນຢູ່ນ້ຳຕົກຢູ່ໂອກລາໂຮມາເນາະ Tonner Falls ກໍຄືນໜຶ່ງ 50 ໂດລາ ເອົາລົດໄປຈອດນອນຢູ່ໃນປ່າ ກໍຟັງສຽງນົກສຽງກາໄປ ແລ້ວບາງຄົນກໍເອົາເຕັນໄປກາງເນາະ ພາຄອບຄົວໄປນອນຢູ່ໃນປ່າ ເຮັດອາຫານການກິນເນາະ ກໍໄປແບບປິກນິກ. ລົດແກ່ເທເລີຕີນແຕກອີກແລ້ວພີ່ນ້ອງ ພໍ້ສອງຄັນລະ. See, all the way, when you're on the road, have to be careful. Yeah, the trailer is, the tires broke too. Yeah. Now I see second one here now. ຕີນມັນແຕກພີ່ນ້ອງ ຕີນຢາງອອກໝົດ ເຫຼືອແຕ່ເຫຼັກ. Wow. It's a second truck now, I saw it. The load too heavy. Yeah. ເຈົ້າເຫັນສອງຄັນແລ້ວພີ່ນ້ອງ ລົດທຣັກເນາະ ທີ່ວ່າແລ່ນໄປແລ່ນໄປແກ່ງຂຶ້ນນັ້ນແລ້ວຕີນແຕກ ອັນຕະລາຍ. ຢ່າຂີ່ໃກ້ກັນ ກໍຍັງວ່າ ຂ້າພະເຈົ້າວ່າຢ່າຂີ່ໃກ້ ກົດລະບຽບມັນເຮັດຖືກແລ້ວ. ຢ່າໄປຮຽງຢູ່ທຣັກເວລາຂັບລົດເນາະ ໃຫ້ກາຍມັນ ຫຼືວ່າໃຫ້ຫຼຸດມັນ. ເມື່ອທ່ານເຫັນລົດທຣັກໃຫຍ່ທີ່ວ່າແກ່ເຄື່ອງແກ່ຂອງເນາະ ບາງທີກໍແກ່ເຮືອນ ແກ່ໂມບິນໂຮມ ອັນຕະລາຍ. ຄັນທຳອິດກໍຕີນແຕກແລ້ວກໍເຈືອກ ອັນຕະລາຍພີ່ນ້ອງເດີ ຢ່າໄປໃກ້ຫຼາຍ. ຄັນຈະກາຍແລ້ວກາຍໂລດ ຂັບລົດ ຢ່າໄປໃກ້ມັນ ຄືທາງໜ້ານີ້ລະນີ້ ຈັ່ງໃດຂ້າພະເຈົ້າກໍຊິກາຍເພິ່ນນີ້ນະ ເພາະວ່າຖ້າລົດທາງຫຼັງກາຍກ່ອນ ລົດຄັນນີ້ກາຍແລ້ວ ຫຼາຍໆຄັນກາຍ ຂ້າພະເຈົ້າກໍຊິກາຍ. ຫຼາຍຄັນກາຍລະເນາະ ເໝືອນກັນນີ້ລະ ຂ້າພະເຈົ້າກໍຊິກາຍເພິ່ນຄືກັນ. ທາງຂ້າງກໍເປັນທົ່ງໄຮ່ທົ່ງນາ ດິນເຂົາຍັງກວ້າງຫຼາຍ. ຂໍກາຍກັນ. ການຂັບລົດອາເມລິກາຕ້ອງມີຄວາມຊຳນານ. ຂ້າພະເຈົ້າໄປຢູ່ປະເທດລາວ ພະຍາຍາມແນະນຳລູກຫຼານຜູ້ໃດຂັບລົດເນາະ. ອີກ 2 ໄມ ຊິຮອດອັນຈຸດພັກອີກແລ້ວພີ່ນ້ອງເນາະ. Yeah, 2 more miles, we have the another rest area, about 1 hour and 30 minutes. ຂ້າພະເຈົ້າຂັບລົດມານີ້ໄດ້ຊົ່ວໂມງເຄິ່ງ ພໍດີຊິມີ rest area ອີກເນາະ ຄືວ່າໄປລະ ຊິມີ rest area ຈຸດພັກລົດ ຫຼືວ່າມີ picnic area ເນາະ. ວ່າອີກປະມານຊົ່ວໂມງປາຍກໍຊິຮອດບ້ານຂ້າພະເຈົ້າແລ້ວ. ແຕ່ມີຫຍັງກະຢ່າ ຂ້າພະເຈົ້າກໍຊິຂໍພັກອີກ. ມັນນອນບໍ່ອີ່ມ ໄປຫຼິ້ນບຸນເນາະ ນອນບໍ່ອີ່ມ ອັນຕະລາຍ. ເພາະວ່າແຕ່ລະຄືນລະຄືນນີ້ ຫຼິ້ນບຸນນີ້ກະເດິກພຸ້ນລະພີ່ນ້ອງເອີຍ. ເຖິງວ່າເພິ່ນປິດກະຍັງໄປນັ່ງລົມກັບໝູ່ຄູ່ເນາະ ນັ່ງລົມຜູ້ນີ້. ເມື່ອຄືນນີ້ກະບຸນເລີກ 6 ໂມງແລງ ການແຫ່ນາງສັງຂານ 6 ໂມງແລງ ແລ້ວກະຄົນກໍຍັງ hang around ເນາະ ຄົນກໍຍັງຢູ່ ຊື້ເຫຼົ້າຊື້ຢາ ເບຍກໍ on sale. ບຸນເບິດແລ້ວ. ເມື່ອຄືນນີ້ເບຍທຳມະດາປ໋ອງ 5 ໂດລາ ບັດບຸນເບິດແລ້ວກໍແມ່ນລົງມາເຫຼືອແຕ່ 2 ໂດລາເນາະ. ນີ້ rest area ຕົວນີ້ເຂົາເຈົ້າເອີ້ນຕ່າງຫາກ Walker County ເນາະ Walker County ຕົວນີ້ນະ. ຕອນທຳອິດແມ່ນອັນນ່າ Richland ຕົວນີ້ Walker County. ເພາະວ່າແຕ່ລະເມືອງລະເມືອງບໍ່ຄືກັນ. ມັນກໍເຂດ Houston ຢູ່ ແຕ່ວ່າມັນເປັນແບບວ່າເມືອງທີ່ວ່າມັນຂຶ້ນກັບເຄືອຂ່າຍຂອງ Houston ເນາະ. ກໍແມ່ນຢູ່ບ້ານຫ້ອມລະ ບ້ານຫ້ອມ ແຕ່ລະເມືອງ ບ້ານໂພງອກ ໂພເງິນບໍ ບ້ານໂພຊອກ ໂພໄຊບໍ ກໍຂຶ້ນນຳບ້ານຫ້ອມເນາະ ກໍແບບນັ້ນລະ. ອັນນີ້ຄືກັນ ອັນນີ້ເຂົາເອີ້ນ Walker County ແຕ່ກໍຂຶ້ນນຳ Houston ຫັ້ນລະເນາະ ກໍປະມານນີ້. ມາຮອດບ່ອນ rest area ອີກບ່ອນໜຶ່ງເນາະ ກໍຖືວ່າຂ້າພະເຈົ້າຈອດສາມເທື່ອແລ້ວ. ເທື່ອທຳອິດກໍຢູ່ Richland ເນາະ ຣີສແລນ ກໍແມ່ນໄດ້ພັກຜ່ອນນອນຊົ່ວໂມງໜຶ່ງ ແລ້ວກໍຍ່າງຫຼິ້ນ ແລ້ວກັບມາຢູ່ປິກນິກຫັ້ນປະມານ 5-6 ນາທີ. ອັນນີ້ກໍມາຮອດບ່ອນໃໝ່ລະເນາະ ກໍເບື້ອງນັ້ນກໍຈະເປັນບ່ອນຈອດລົດທຣັກ ລົດໃຫຍ່ ເຂົາເຈົ້າບໍ່ໃຫ້ປະປົນກັນເນາະ ປະມານນີ້. ອັນນີ້ບໍ່ແມ່ນເຮືອນນະພີ່ນ້ອງເດີ ເປັນບ່ອນເຣສເອເຣຍ ຈຸດພັກເນາະ ຈຸດພັກ. ກະຍັງບົດຢູ່ເນາະ ກະທຸງອາເມລິກາ ແລະກະທຸງລັດເທັກຊັສ ເພາະວ່າແຕ່ລະລັດກໍຕ້ອງມີທຸງໃຜທຸງມັນເນາະ. ເຂົາເຈົ້າຊິບໍ່ແບບວ່າທຸງອາເມລິກາ. ແລ້ວກໍບ່ອນໃດເຂົາເຈົ້າກໍມີເວັນເດີມາຊີນເນາະ ເວັນເດີມາຊີນກໍແມ່ນຕູ້ຂະໜົມເນາະ ຕູ້ຂະໜົມ ຕູ້ນ້ຳເນາະ ແບບນີ້. ຖ້າທ່ານບໍ່ມີເງິນ ເຂົາເຈົ້າກໍມີນ້ຳໃຫ້ກິນເນາະ ນ້ຳກິນ. ໂອ້ ແຖວນີ້ງາມ ມັນມີໜອງນ້ຳພີ່ນ້ອງ ມີໜອງນ້ຳຊີ້ລະ. ໂອ້ ແຖວນີ້ງາມ ມີໜອງນ້ຳ ແລ້ວກໍມີບ່ອນຍ່າງ. ໂອ້ ແຖວນີ້ງາມດີ ເປັນບ່ອນພັກຜ່ອນເນາະ. Wow, they have the lake here. Pretty lake. ນະ ເຂົາເຈົ້າກໍມີພາວິລຽນ ມີຕູບໃຫ້ທ່ານນັ່ງເນາະ ກໍມີທາງຍ່າງເນາະ ມີທາງຍ່າງ ກໍສະດວກສະບາຍ ກໍມີເລກອີກ. ວ້າວ ເຂົາເຈົ້າວ່າ no swimming ເດີ ເຂົາເຈົ້າບໍ່ໃຫ້ອາບ ແຕ່ມາຍ່າງຫຼິ້ນໄດ້ຢູ່ ນ້ຳກໍບໍ່ໄດ້ຂີ້ຮ້າຍນີ້. ວ້າວ ງາມດີ. ສາທຸ ສາທຸ ເຈົ້າຖິ່ນເຈົ້າຖານເດີ. ໂອ້ ມີເຕົ່າ ມີໂຕເຕົ່າຢູ່ທີ່ turtle. Yeah, turtle. It's a lake at the rest area. Wow, nice. So nice. ໂຕເຕົ່າ Turtles, look at that. Wow, pretty. Love it. That's what I like. They have the duck over here too. Love it. Really natural. See the turtle? ໂຕເຕົ່າ. ງາມດີພີ່ນ້ອງເນາະ ທຳມະຊາດ. ແຕ່ວ່າທ່ານຢາກສາມາດເນາະ ອອກກຳລັງກາຍ ຍ່າງອ້ອມນີ້ກໍໄດ້ ກໍບໍ່ມີບັນຫາເນາະ. ບາງຄົນເຂົາເຈົ້າກໍມານັ່ງເອັນຈອຍເຂົາເຈົ້າ. Only rest area, it's not the house. ງາມດີ. ເຂົ້າຂ້າງໃນກັນ. ອາກາດຢູ່ຂ້າງໃນແຮງເຢັນ. ອັນນີ້ກໍຢູ່ຂ້າງໃນ The Wall. ເຈົ້າກໍຊິມີ rest area ມີຫ້ອງນ້ຳເນາະ, ຫ້ອງນ້ຳກໍສະອາດພີ່ນ້ອງ, ຫ້ອງນ້ຳ ຫ້ອງນ້ຳສະອາດດີ. Sam Houston, yeah, he the one build the Houston City ເນາະ. ຮູບຂອງ Sam Houston ລາວເປັນຄົນທີ່ວ່າສ້າງເມືອງ Houston ເນາະ. ລາວບໍ່ໄດ້ຢູ່ເມືອງນີ້ແລ້ວ ແຕ່ວ່າລາວມາສ້າງຢູ່ເມືອງ Houston ນີ້ເນາະ ປະມານນີ້. ກະຊິປະມານນີ້ເດີພີ່ນ້ອງເດີ. ກະຂໍຂອບໃຈທີ່ທ່ານຜູ້ຊົມ. ຢ່າລືມກົດໄລ້ ຄອມເມັນ ແລະ ກົດຕິດຕາມເນາະ. ກະອີກຊົ່ວໂມງປາຍກໍຮອດບ້ານແລ້ວ. So thanks for watching. Don't forget to like, comment and subscribe, please. Only one more hour, I get home. I will take a break little bit here ນະ. ຂອບຄຸນທີ່ເຂົ້າມາຊົມນະ ແຕ່ຢ່າລືມກົດໄລ້ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນະ. ພົບກັນຄລິບໜ້ານະພີ່ນ້ອງນະ. ບາຍບາຍ.